ວິທີສ້າງໜ້າຕັດຫົນທາງທີ່ມີເງື່ອນໄຂ. ໃນທີ່ນີ້ເນາະ ເຮົາຈະຍົກຕົວຢ່າງການມີເງື່ອນໄຂຂອງໜ້າຕັດຫົນທາງເຮົາຄື ເຮົາຈະສ້າງຮ່ອງຂ້າງທາງຢູ່ທີ່ຕົວຈຸດທີ່ມີດິນຕັດ, ສ່ວນຕົວທີ່ເປັນຈຸດດິນຖົມຈະບໍ່ມີຮ່ອງຂ້າງທາງເນາະ. ໂອເຄເນາະ ເຮົາມາເລີ່ມກັນເລີຍ. ຫຼັງຈາກເຈົ້າສ້າງ surface ແລ້ວກະແລ່ນພວກ alignment ແລ້ວກະສ້າງພວກຕົວແບນຂອງໂປຣໄຟອີ່ຫຍັງຮຽບຮ້ອຍແລ້ວ, ບັດນີ້ເຮົາຈະມາສ້າງໜ້າຕັດຂອງມັນ. ການສ້າງໜ້າຕັດແມ່ນເຮົາຈະມາທີ່ Home ນີ້, ມາທີ່ຄຳສັ່ງ Assembly ແລ້ວເລືອກ Create Assembly ເນາະ. ຕົວນີ້ຕັ້ງຊື່ຫຍັງກໍໄດ້, ຕົວຢ່າງຂ້ອຍໃສ່ວ່າຕົວ Y ຊີ້ເນາະ. ກົດປຸ່ມໂອເຄ ແລ້ວເລືອກບ່ອນວາງ. ຫຼັງຈາກນັ້ນເນາະ ເຮົາຈະເອີ້ນ Tool Palette ຂອງເຮົາຂຶ້ນມາ. ການເອີ້ນ Tool Palette ແມ່ນຄລິກທີ່ໄອຄອນຕົວນີ້ ຫຼືກົດປຸ່ມ Control ແລະເລກ 3 ເນາະ, ເຮົາຈະໄດ້ຮູບແບບຕົວນີ້ຂຶ້ນມາ. ຂ້ອຍຈະມາເລີ່ມທີ່ຕົວ Lane ນີ້ເນາະ, ຄລິກທີ່ Lane Super Elevation AOR ເນາະ, ຄລິກ ແລ້ວກຳນົດຄ່າຕາມທີ່ເຮົາຕ້ອງການ. ສົມມຸດວ່າເລນເບື້ອງຂວາຕ້ອງການຄວາມກວ້າງຈັກແມັດ, ຂ້ອຍຕ້ອງການກວ້າງຢູ່ 4 ຂ້ອຍກໍກົດ 4 ແມັດ. ແລ້ວສະຫຼຸບໜ້າທາງຕ້ອງການເທົ່າໃດ, ແລ້ວກະຊັ້ນອື່ນໆເນາະ ຕ້ອງການຄວາມໜາເທົ່າໃດ ເຮັດໄດ້. ຫຼືໃນກໍລະນີທີ່ຊັ້ນໃດບໍ່ມີກໍຕີ 0 ໃສ່. ໃນກໍລະນີທີ່ເຈົ້າຢາກຍົກໂຄ້ງ ເຈົ້າກໍສາມາດເລືອກກຳນົດໄດ້ເນາະວ່າ ຈະໃຫ້ມັນຍົກໂຄ້ງແບບໃດ. ໃນທີ່ນີ້ເບື້ອງຂວາຂ້ອຍຈະເລືອກເປັນ Right Lane Outside ເນາະ, ເລືອກໄປ ແລ້ວຄລິກໃສ່ເປົ້າຕົວນີ້ ແລ້ວກົດ Enter ຈົບຄຳສັ່ງເນາະ. ຕໍ່ມາບັດນີ້ ໃນກໍລະນີທີ່ຂ້ອຍຢາກໄດ້ບ່າທາງຕົວນີ້ ຂ້ອຍກໍເລືອກຕົວທີ່ຂຽນໃສ່ວ່າ Shoulder ນີ້ ຄລິກທີ່ຮູບແບບຂອງບ່າທາງທີ່ເຈົ້າຕ້ອງການ. ຂ້ອຍຄລິກທີ່ Shoulder Extend On ນີ້ ຄລິກ ແລ້ວມາກຳນົດສະຫຼຸບຂອງບ່າທາງເນາະ. ຕົວນີ້ຂ້ອຍຈະຕີເປັນ 0 ຕົວເປີເຊັນຄວາມເນີນບໍ່ມີເນາະ. ຕົວນີ້ແມ່ນສະຫຼຸບຂ້າງທາງ ຂ້ອຍເອົາເປັນ 2 ຕໍ່ 1 ຮຽບຮ້ອຍເນາະ. ແລ້ວຄລິກໃສ່ຈຸດນີ້. ຕໍ່ມາເນາະ ເຮົາຈະມາສ້າງຕົວທີ່ກຳນົດເງື່ອນໄຂ. ໃນເງື່ອນໄຂນີ້ ຄືເຮົາໄດ້ເວົ້າແລ້ວວ່າ ຕົວໃດທີ່ເປັນຈຸດດິນຕັດຈະໃຫ້ມັນມີຮ່ອງນ້ຳ, ສ່ວນຕົວໃດທີ່ເປັນຈຸດດິນຖົມຈະບໍ່ມີຮ່ອງນ້ຳ. ສະນັ້ນເຮົາມາສ້າງເງື່ອນໄຂເລີຍ. ເຮົາມາເລືອກຊອກຫາຕົວທີ່ຂຽນໃສ່ວ່າ Conditional ເນາະ. ໃນກໍລະນີທີ່ໜ້າຈໍເຈົ້າບໍ່ສຸດ ເຫັນບໍ່ເບິດແບບນີ້ ແມ່ນເຈົ້າຄລິກທີ່ຕົວນີ້ເນາະ ແລ້ວເລືອກຕົວທີ່ເຈົ້າຕ້ອງການ. ໃນທີ່ນີ້ຂ້ອຍເລືອກເປັນ Conditional ເນາະ, ຄລິກເລືອກໄດ້. ຄລິກທີ່ Conditional Cut All Fill ເນາະ, ຄລິກ. ຕົວນີ້ຄືຕົວທີ່ສ້າງເງື່ອນໄຂໃຫ້ມັນ. ຕົວນີ້ແມ່ນໄລຍະ ເຊິ່ງເຮົາຕີເທົ່າໃດກໍໄດ້, ມັນຈະບໍ່ກ່ຽວກັນກັບການຄິດໄລ່. ສົມມຸດວ່າຂ້ອຍຕີ 15 ຊິ Enter. ຕົວນີ້ສະຫຼຸບຂອງມັນເນາະ, ຕົວຢ່າງຂ້ອຍເອົາເປັນ 2. ບາດນີ້ ຕົວທີ່ຈະສ້າງເງື່ອນໄຂຈະເປັນດິນຕັດ ຫຼື ດິນຖົມ. ໃນທີ່ນີ້ຂ້ອຍຈະສ້າງຮ່ອງຢູ່ທີ່ຈຸດດິນຕັດ, ສະນັ້ນມັນກໍຈະເປັນດິນຕັດເນາະ. ແລ້ວຄລິກໃສ່ຈຸດນີ້ເລີຍ. ຕໍ່ມາບາດນີ້ ໃນກໍລະນີທີ່ເຮົາຢາກໄດ້ຮ່ອງ ແມ່ນເຮົາມາທີ່ຄຳສັ່ງຕົວນີ້ເນາະ ແລ້ວເລືອກຕົວ Generic ນີ້. ໃນທີ່ນີ້ຂ້ອຍເລືອກເປັນ Link Width and Slope ເນາະ, ຄລິກເຂົ້າໄປ. ຄືມັນຈະສາມາດຕີຄວາມກວ້າງ ແລະ ຕີສະຫຼຸບໄດ້ພ້ອມໆກັນ. ໃນທີ່ນີ້ພື້ນຮ່ອງຂ້ອຍຈະໃຫ້ມັນກວ້າງຢູ່ທີ່ 0.3 ກໍໄດ້ 30 ເຊັນ. ຕົວສະຫຼຸບພື້ນຮ່ອງນີ້ມີບໍ່ ຫຼື ບໍ່ມີ? ຖ້າບໍ່ມີຕີ 0 Enter ແບບນີ້ ແລ້ວກໍຄລິກທີ່ຈຸດນີ້ ຮຽບຮ້ອຍເນາະ. ຕໍ່ມາບາດນີ້ ມາກຳນົດຈຸດທີ່ເປັນຈຸດກັນເຈື່ອນມັນ. ຄລິກທີ່ຈຸດນີ້ ແລ້ວເລືອກຕົວ Daylight ນີ້ ຫຼື ຄລິກທີ່ Daylight ຕົວນີ້ເລີຍກໍໄດ້. ແລ້ວເລືອກຮູບແບບກັນເຈື່ອນ, ໃນທີ່ນີ້ຂ້ອຍຈະເລືອກເປັນ Daylight Bend ເນາະ. ແລ້ວເຮົາຈະມາກຳນົດມັນ. ສະຫຼຸບຂອງກັນເຈື່ອນ 2 ຕໍ່ 1, 1 ຕໍ່ 2 ເນາະ, ອັນດຽວກັນ. Max Cut ຕົວຢ່າງຂ້ອຍເອົາ 1.5. Fill Slope ກໍທໍ່ເກົ່າ, ຕົວນີ້ກໍເອົາເປັນ 1.5. ຕົວ Bending Width ຕົວຢ່າງຂ້ອຍເອົາຢູ່ທີ່ 0.5 Enter ແບບນີ້ ຮຽບຮ້ອຍເນາະ. ແລ້ວກໍຄລິກໃສ່ຈຸດນີ້. ເຮົາ ຮົາຈະໄດ້ຮ່ອງຢູ່ທີ່ຈຸດດິນຕັດ. ຕໍ່ມາຈຸດດິນຖົມເດ້ເນາະ, ຈຸດດິນຖົມເຈົ້າກໍເລືອກທີ່ຕົວ cardinal ນີ້ໃໝ່ເນາະ, ເລືອກ conditional ປຶບ ຄລິກທີ່ conditional cut off fill. ໃນທີ່ນີ້ເຮົາຈະກຳນົດຈຸດທີ່ເປັນຈຸດດິນຖົມ, ສະນັ້ນປ່ຽນຕົວນີ້ໃຫ້ເປັນ fill ເນາະ, ແລ້ວກໍຕີ slope ໃສ່. ຕົວຢ່າງຂ້ອຍເອົາ slope ຢູ່ທີ່ 2 ຕໍ່ 1, ລົງຍາວເອົາຢູ່ທີ່ 15 ແລ້ວຄລິກທີ່ຈຸດນີ້ ແລ້ວມາກຳນົດຈຸດກັນເຈື່ອນມັນ, ເລືອກທີ່ຕົວ basic ນີ້ເນາະ, basic ເລືອກທີ່ basic side slope cut it ເລືອກຮູບແບບ slope ດິນຖົມ, ຂ້ອຍເອົາເປັນ 2 ຕໍ່ 1 ແລ້ວຄລິກທີ່ຈຸດນີ້ ຮຽບຮ້ອຍເນາະ, ກົດ Enter ເນາະ, ແລ້ວເລືອກໜ້າຕັດທາງຂອງເຮົາແບບນີ້ ເພື່ອທຳການ mirror ເນາະ. ເມື່ອເລືອກຮຽບຮ້ອຍ ເຮົາຈະຄລິກທີ່ຄຳສັ່ງ mirror ແລ້ວຄລິກທີ່ຈຸດນີ້. ຫຼັງຈາກນັ້ນເນາະ ເຮົາຈະມາກຳນົດພາຣາມິເຕີມັນ ໂດຍການຄລິກເລືອກຕົວນີ້ເນາະ, ກົດ Escape ກ່ອນ, ເລືອກຕົວດຽວນີ້, ຄລິກຂວາເລືອກ Assembly Property ເນາະ, ແລ້ວຄລິກທີ່ພາຣາມິເຕີ. ຕົວນີ້ມັນຈະຢູ່ເບື້ອງຊ້າຍ, ສະນັ້ນປ່ຽນຈາກ right lane outside ໃຫ້ເປັນ left lane outside ເນາະ, ກົດປຸ່ມໂອເຄ ຮຽບຮ້ອຍເນາະ. ຕໍ່ມາບາດນີ້ ເຮົາຈະເອົາໜ້າຕັດຕົວທີ່ເຮົາສ້າງຂຶ້ນມານະ ມາໃສ່ໃນ alignment. ໃນກໍລະນີອັນທີ່ເຈົ້າຕ້ອງການໃຫ້ມັນຍົກໂຄ້ງເນາະ, ຄິດໄລ່ການຍົກໂຄ້ງ, ເຈົ້າກໍສາມາດເຮັດໄດ້ເລີຍ. ແຕ່ໃນທີ່ນີ້ເພື່ອປະຢັດເວລາ ຂ້ອຍຈະບໍ່ເຮັດເນາະ. ຂ້ອຍຄລິກທີ່ຄຳສັ່ງ Home, ຄລິກທີ່ຄຳສັ່ງ Corridor, ເລືອກ Corridor ຕົວນີ້ ແລ້ວຕັ້ງຊື່ Corridor ເນາະ. ໃນທີ່ນີ້ຂ້ອຍປ່ອຍໄປເລີຍ, ຄ້ານຕັ້ງເນາະ. ເລືອກ Alignment, ເລືອກ Profile, ເລືອກ Assembly ຂອງເຮົາ. ໃນຊ່ອງ Target Surface ເລືອກເປັນ Easy, ກົດປຸ່ມໂອເຄເນາະ, ແລ້ວເລືອກຈຸດຕັດຂອງ Stay ມັນ. ສົມມຸດວ່າທາງຍາວຂ້ອຍຈະໃຫ້ໄປເທື່ອລະ 25, ສ່ວນຈຸດໃດທີ່ເປັນຈຸດໂຄ້ງ ຂ້ອຍຈະໃຫ້ໄປເທື່ອລະ 12.5 ຊີ້ກໍໄດ້ເນາະ. ອັນທີ່ຈິງເອົາເທົ່າໃດກໍໄດ້ໃນຈຸດນີ້. ຄ່າແຮງທີ່ໂຄ້ງເຈົ້າແຮງ smooth ເນາະ. ຮຽບຮ້ອຍເນາະ, ກົດປຸ່ມໂອເຄ, ກົດປຸ່ມໂອເຄໄປເນາະ, ເລືອກ Rebuild the Corridor ຮຽບຮ້ອຍ. ເມື່ອໄດ້ອັນ Corridor ຕົວນີ້ຮຽບຮ້ອຍລະ, ເຮົາຈະມາສ້າງຕົວ Surface Corridor ເພື່ອໃຫ້ມັນຄິດໄລ່ດິນຕັດດິນຖົມໃຫ້ເຮົາ. ຄລິກທີ່ Corridor Surface ນີ້, ຄລິກຂວາ ເລືອກຕົວ Corridor Surface ນີ້ນະ, ແລ້ວຄລິກທີ່ຕົວນີ້ ສ້າງຈຸດ, ຕົວຢ່າງວ່າຈຸດ Top Surface ເນາະ, ສ້າງເປັນ Top ແລ້ວກໍສ້າງ Surface ອີກ Surface ໜຶ່ງຂຶ້ນມາ, ຂ້ອຍໃສ່ວ່າ Datum ຄືຈຸດ Datum ເນາະ, ຈຸດລຸ່ມ ເພື່ອກຳນົດວ່າເຮົາຈະຄິດໄລ່ດິນຕັດດິນຖົມນີ້ຕາມຈຸດໃດ, ຈຸດ Top Surface ຫຼື ຈຸດ Datum ເນາະ. ຫຼັງຈາກນັ້ນຄລິກທີ່ Boundary, ຄລິກ Top, ຄລິກຂວາ ເລືອກ ກຳນົດຈຸດທີ່ຄິດໄລ່ດິນຕັດດິນຖົມ ວ່າຈະໃຫ້ຄິດໄລ່ດິນຕັດດິນຖົມຕາມຈຸດໃດເນາະ. ໃນທີ່ນີ້ຂ້ອຍເລືອກຕົວເທິງສຸດນີ້ ຮຽບຮ້ອຍເນາະ. ກົດປຸ່ມໂອເຄເນາະ, ເລືອກ Rebuild the Corridor ຮຽບຮ້ອຍ. ຕໍ່ມາເຮົາມາສ້າງເສັ້ນ Sample Line, ຄລິກທີ່ Sample Line, ກົດ Enter ເລືອກ Alignment ເນາະ, ເລືອກຮູບແບບຂອງ Label ທີ່ເຈົ້າຕ້ອງການ ຫຼືບໍ່ເລືອກກໍໄດ້ເນາະ. ສົມມຸດວ່າຂ້ອຍເລືອກ, ຂ້ອຍກໍເລືອກເປັນສະໄຕທີ່ຂ້ອຍຕັ້ງມ້ຽນ, ຂ້ອຍກົດປຸ່ມໂອເຄເນາະ, ແລ້ວເລືອກຕົວນີ້ໃຫ້ເປັນ By Length of Station, ຕັ້ງຄ່າເນາະ, ຕົວເລກ Left Width ຕົວນີ້ກັບ Right Width ຕ້ອງເອົາກວ້າງກວ່າໜ້າທາງຂອງເຮົາເນາະ. ສົມມຸດຂ້ອຍກຳນົດຢູ່ທີ່ 12 ຊີ້ເນາະ, ຟາກລະ 12 ແມັດ. ສ່ວນການຕັດຂອງມັນ ຂ້ອຍຈະໃຫ້ໄປເທື່ອລະ 25 ແມັດເນາະ. ສ່ວນຕົວນີ້ຂ້ອຍຕັ້ງເປັນ True ໄວ້ ສອງຕົວນີ້. ຄືຈະໃຫ້ມັນໂຊຄ່າສະເຕດຕົວທຳອິດ ແລະ ສະເຕດຕົວສຸດທ້າຍເນາະ ເລືອກໄວ້ ແລ້ວກົດປຸ່ມໂອເຄເນາະ ແລ້ວກົດເອັນເຕີ ຮຽບຮ້ອຍເນາະ. ຕໍ່ມາເນາະ ຄລິກທີ່ຄຳສັ່ງຕົວ Analyze ຕົວນີ້ ຄລິກທີ່ Compute Material ນີ້ ເພື່ອເປັນການຄິດໄລ່ຈຸດດິນຕັດດິນຖົມ ເລືອກ Alignment ຂອງເຮົາເນາະ ເລືອກຕົວ Sample Line ຂອງເຮົາ ກົດປຸ່ມໂອເຄ. ຄລິກທີ່ EG ຕົວນີ້ ເລືອກເປັນ EG ເລືອກກຳນົດວ່າເຮົາຈະຄິດໄລ່ຈຸດດິນຕັດດິນຖົມຕາມຕົວ Top Surface ຫຼື ຕາມ Datum ໃນທີ່ນີ້ຂ້ອຍເລືອກເປັນ Datum ກົດປຸ່ມໂອເຄເນາະ ຮຽບຮ້ອຍ. ຕໍ່ມາບາດນີ້ ມາຄລິກທີ່ຕົວ Total Volume Table ເພື່ອເອົາຕາລາງດິນຕັດດິນຖົມອອກມາເນາະ. ກົດປຸ່ມໂອເຄ ຄລິກວາງໄດ້ເລີຍ ຮຽບຮ້ອຍລະ. ຫຼັງຈາກນັ້ນເນາະ ຂ້ອຍຈະເອົາໜ້າຕັດຄອດອອກມາ ມາຄລິກທີ່ຄຳສັ່ງ Section ເລືອກ Create Section View ເນາະ. ເມື່ອໄດ້ໜ້າຕ່າງຕົວນີ້ຂຶ້ນມາ ຄລິກ Next ເນາະ ຄລິກ Next ໄປ Next ໄປຕະຫຼອດ. ໃນຊ່ອງຕົວນີ້ ໃນກໍລະນີທີ່ເຮົາບໍ່ຕ້ອງການໃຫ້ໂຊອີ່ຫຍັງ ເຮົາປົດເຄື່ອງໝາຍຖືກອອກໄປເນາະ. ໃນທີ່ນີ້ຂ້ອຍປົດຖືກອອກເບິດ ຈະໂຊແຕ່ EG ແລ້ວກໍ Corridor ແລ້ວກໍ Next. ໃນຊ່ອງຂອງ Brand Data ເນາະ ໃນຊ່ອງຂອງ Surface ຕົວນີ້ເຈົ້າກໍປ່ຽນໃຫ້ມັນເປັນຕົວ Top ຄືເຮົາຈະໂຊຄ່າລະດັບຈຸດ Top Surface. ຕົວ Surface 2 ເຮົາກໍເລືອກເປັນ EG ຄືເຮົາຈະໃຫ້ມັນໂຊຄ່າລະດັບດິນທຳມະຊາດເນາະ. ແລ້ວເລືອກ Create Section View ເນາະ ແລະ ຄລິກວາງ ເຮົາຈະໄດ້ຮູບແບບນີ້ຂຶ້ນມາ. ບາດນີ້ໃນກໍລະນີທີ່ເຮົາຢາກເອົາອັນຕົວນີ້ອອກມາໂຊເບິດທຸກຄອດເລີຍ ເຮົາກໍມາທີ່ຄຳສັ່ງ Section ນີ້ ມາເລືອກ Create Multiple View Section ເນາະ ແລ້ວຄລິກ Next ເນາະ. ໃນຊ່ອງຕົວນີ້ເຮົາກໍເລືອກຊີດຂອງເຮົາ ແລ້ວຄລິກ Next Next ໄປເນາະ Next ໄປ. ຕົວນີ້ເຮົາບໍ່ຕ້ອງການໃຫ້ໂຊຫຍັງແດ່ ເຮົາກໍປົດອອກແບບນີ້. ຕົວນີ້ກໍເລືອກແບນຂອງເຮົາເນາະ ໃນທີ່ນີ້ເຮົາກໍເລືອກ Surface ເປັນຕົວ Top ຄືເກົ່າ. ສ່ວນຕົວ Surface 2 ກໍເປັນ EG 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 ຮຽບຮ້ອຍ. ຄລິກ Next ແລ້ວຄລິກທີ່ Create Section View ແລ້ວເລືອກຈຸດວາງ ຮຽບຮ້ອຍເນາະ. ບາດນີ້ໃນກໍລະນີທີ່ເຈົ້າຕ້ອງການແລ່ນຊີດມັນ ເຈົ້າກໍມາທີ່ຕົວ Output ແລ້ວກໍເລືອກ Create Section Sheet ເນາະ ເລືອກມາ ຕັ້ງຊື່ ຫຼືບໍ່ຕັ້ງກໍໄດ້ ແລ້ວກໍເລືອກ Create Sheet ເລີຍ. ໃນທີ່ນີ້ກ່ອນເລືອກ ເຈົ້າກໍເລືອກ Alignment ຂອງເຈົ້າກ່ອນເນາະ ໃຫ້ມັນຕົງກັນ. ເລືອກ Create Sheet ປຶບ ແລ້ວໂປຣແກຣມຈະທຳການແລ່ນຊີດໃຫ້ເນາະ. ຮຽບຮ້ອຍເນາະ. ໂອເຄເນາະ ວິດີໂອສາທິດກໍຈະປະມານນີ້. ໃນກໍລະນີທີ່ໃຜຕ້ອງການບົດຮຽນ ຫຼືໃຜຕ້ອງການຮຽນແບບອອນລາຍເນາະ ກໍສາມາດຕິດຕໍ່ເຂົ້າມາໄດ້. ເຊິ່ງໃນບົດຮຽນຂອງ Civil 2020 ເຈົ້າຈະໄດ້ເທັມເພດໂຕທີ່ຂ້ອຍໃຊ້ນີ້ໄປພ້ອມໆກັນເລີຍເນາະ. ຂອບໃຈສຳລັບການຕິດຕາມ.